ວັນທີ 6 ເດືອນກຸມພາຜ່ານມາ, ຫ້ອງເສນາທິການກອງບັນຊາການທະຫານອາກາດ ໄດ້ຈັດຕັ້ງກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໂດຍການເປັນປະທານຂອງສາຍພົນຈັດຕະວາ ຄຳສຸກ ຄຳເຮືອງເທບ ຮອງກອງບັນຊາການ, ຫົວໜ້າຫ້ອງເສນາທິການກອງບັນຊາການທະຫານອາກາດ, ມີບັນດາຄະນະຫ້ອງ, ຄະນະພັກ, ຄະນະບັນຊາ 702, 703, ພະແນກການ, ພະນັກງານນັກຮົບຫ້ອງເສນາທິການເຂົ້າຮ່ວມ. ສະຫາຍພັນໂທ ພອນສະຫວັດ ສຸລິຍະແສງ ຫົວໜ້າພະແນກບໍລິຫານສັງລວມຫ້ອງເສນາທິການກອງບັນຊາການທະຫານອາກາດ ໄດ້ຜ່ານບົດສະຫຼຸບວຽກງານຕ່າງໆ ທີ່ຫ້ອງເສນາທິການຍາດມາໄດ້ຕະຫຼອດໄລຍະ 1 ປີຜ່ານມາ. ຄະນະພັກຄະນະບັນຊາໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບເປັນຫຼັກ, ກຳແໜ້ນແນວທາງນະໂຍບາຍຂອງພັກ, ຂໍ້ກຳນົດ, ກົດລະບຽບຂອງລັດ, ຂອງກອງທັບຢ່າງທົ່ວເຖິງ, ສາມາດຈັດຕັ້ງຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ, ເຜີຍແຜ່ເຊື່ອມຊຶມບັນດາເອກະສານຕ່າງໆ, ມະຕິ, ຄຳສັ່ງ, ແຈ້ງການຂອງຂັ້ນເທິງໃຫ້ພະນັກງານນັກຮົບພາຍໃນກົມກອງຮັບຮູ້, ເຂົ້າໃຈ ແລະ ຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງ. ຄຽງຄູ່ກັນນັ້ນ, ຍັງໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານປັບປຸງພັກ, ກໍ່ສ້າງພັກ, ພະນັກງານ, ຍົກສູງພາລະບົດບາດຂອງພັກ, ປະຕິບັດຫ້າຫຼັກການສາມທິດນຳຂອງພັກວາງອອກ, ລົງໃກ້ຊິດຕິດແທດ, ຊີ້ນຳຊຸກຍູ້ອົງການຈັດຕັ້ງຊາວໜຸ່ມ, ແມ່ຍິງ ໄດ້ເຄື່ອນໄຫວຕາມພາລະບົດບາດຂອງຕົນຢ່າງເປັນຂະບວນການຟົດຟື້ນ. ສຸມໃສ່ການປ້ອງກັນທີ່ຕັ້ງລວມຂອງທະຫານອາກາດ ແລະ ປ້ອງກັນທີ່ຕັ້ງຂອງແຕ່ລະກົມກອງ ເຊັ່ນ ປ້ອງກັນເວນຍາມຄ້າຍຄູ, ສຳນັກງານອົງການ, ສາງຄັງ, ສະໜາມບິນ ເປັນຕົ້ນ. ເອົາໃຈໃສ່ວຽກງານປະຈຳການສູ້ຮົບຕະຫຼອດ 24 ຊົ່ວໂມງ. ຂັ້ນອົງການໄດ້ຈັດຕັ້ງກຳລັງປະຈຳການ, ຈຸປະຈຳການ, ຂັ້ນກົມກອງໄດ້ມີກຳລັງປະຈຳການເພື່ອກຽມພ້ອມແກ່ສະພາບການຕ່າງໆ, ການຜັນແປຂອງດິນຟ້າອາກາດ ແລະ ໄພພິບັດຈາກທຳມະຊາດໄດ້ທັນເວລາ. ຊີ້ນຳບັນດາກົມກອງຈັດຕັ້ງອົບຮົມຫັດແອບປະຈຳປີ 2025 ພ້ອມທັງຕິດຕາມຊຸກຍູ້ການອົບຮົມເປັນແຕ່ລະໄລຍະ ສຳເລັດຕາມລະດັບຄາດໝາຍ. ໃນກອງປະຊຸມຍັງໄດ້ຜ່ານທິດທາງແຜນການວຽກງານຕ່າງໆ ທີ່ຈະໄດ້ຈັດຕັ້ງໃນປີ 2026 ແລະ ພ້ອມກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບໃຫ້ມີເນື້ອໃນຄົບຖ້ວນອີກດ້ວຍ.